ເມື່ອຕຳຫຼວດໄທໄດ້ເປີດປະຕິບັດການຄັ້ງສຳຄັນ ທີ່ວ່າໄດ້ມີການທຳລາຍແກ້ງລັກລົດຈັກລາຍໃຫຍ່ ທີ່ພະຍາຍາມລັກລອບຂົນສົ່ງລົດຈັກຂ້າມແມ່ນ້ຳຂອງ ເພື່ອສົ່ງຂາຍຕໍ່ໄປຍັງ ສປປ ລາວ ພ້ອມກັບຍຶດຂອງກາງເປັນລົດຈັກຮອນດ້າເວບລວມ 20 ຄັນ ທ່ານຜູ້ຊົມ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ຂ້າພະເຈົ້າກໍຈະມານຳສະເໜີຂ່າວທີ່ວົງການຄ້າຂາຍຂອງເຖື່ອນຕ້ອງສະເທືອນ ເມື່ອຕຳຫຼວດໄທໄດ້ເປີດປະຕິບັດການຄັ້ງສຳຄັນ ທີ່ວ່າໄດ້ມີການທຳລາຍແກ້ງລັກລົດຈັກລາຍໃຫຍ່ ທີ່ພະຍາຍາມລັກລອບຂົນສົ່ງລົດຈັກຂ້າມແມ່ນ້ຳຂອງ ເພື່ອສົ່ງຂາຍຕໍ່ໄປຍັງ ສປປ ລາວ. ເຊິ່ງວ່າການບຸກທະລາຍໃນຄັ້ງນີ້ສາມາດຈັບກຸມຜູ້ຕ້ອງຫາໄດ້ເຖິງແປດລາຍ, ພ້ອມກັບຍຶດຂອງກາງເປັນລົດຈັກຮອນດ້າເວບລວມ 20 ຄັນ ທ່ານຜູ້ຊົມ. ແລະ ຂ່າວໂຕນີ້ຂ້າພະເຈົ້າກໍຈະມາຈາກເພຈສຳນັກຂ່າວ CIA ປະເທດໄທ ທີ່ວ່າເຂົາຈະໄດ້ລົງເອົາໄວ້. ກໍຄືປະຕິບັດການນີ້ຢູ່ພາຍໃຕ້ການບັນຊາການຂອງພົນຕຳຫຼວດຕີ ພູມິນ ສິງຫະສຸຕາ ຜູ້ບັງຄັບການຕຳຫຼວດພູທອນຈັງຫວັດສະໝຸດປາການ ພ້ອມດ້ວຍກຳລັງຕຳຫຼວດທຸກໂຮງພັກ ພາຍຫຼັງໄດ້ຮັບຂໍ້ແຈ້ງຈາກປະຊາຊົນກ່ຽວກັບການລັກລອບຂົນສົ່ງລົດຈັກຂ້າມຂອງ. ເຊິ່ງວ່າຈຸດເລີ່ມຕົ້ນຂອງຄະດີນີ້ແມ່ນເກີດຂຶ້ນໃນເມື່ອຕອນຄ່ຳຂອງວັນທີ 1 ພະຈິກ 2025 ຕຳຫຼວດໄດ້ເຂົ້າກວດສອບເຮືອນພັກແຫ່ງໜຶ່ງ ເຂດຊອຍມັງກອນ 5 ໜ້າຄະດີ 6 ທີ່ຖືກໃຊ້ເປັນຈຸດພັກລົດ. ຫຼັງມີຜູ້ຍິງຄົນໜຶ່ງໄດ້ນຳລົດຈັກທີ່ບໍ່ມີປ້າຍທະບຽນເຖິງແປດຄັນມາຈອດພັກໄວ້. ເຊິ່ງຈາກການກວດສອບກໍພົບວ່າລົດເຫຼົ່ານີ້ຖືກລັກມາຈາກຫຼາຍພື້ນທີ່ຂອງຈັງຫວັດສະໝຸດປາການ. ເຊິ່ງວ່າໃນຂະນະນີ້ຕຳຫຼວດກໍໄດ້ເລັ່ງຂະຫຍາຍຜົນສືບສວນໄປຈົນຮອດຈຸດພັກລົດທີສອງ ທີ່ຫໍພັກເຂດບາງປາ ເມືອງບາງພະລີ. ເຊິ່ງວ່າພວກເຂົາກໍໄດ້ເປີດຍຸດທະການປິດລ້ອມຈັບກຸມຜູ້ຕ້ອງຫາຊຸດທຳອິດໄດ້ສີ່ຄົນ. ເຊິ່ງວ່າເຄືອຂ່າຍນີ້ມີການຈັດຕັ້ງຢ່າງເປັນລະບົບ ທ່ານຜູ້ຊົມ. ເຊິ່ງວ່າພວກເຂົາຈະມີການລວບລວມລົດຈັກເທື່ອລະ 8 ຫາ 10 ຄັນ. ຈາກນັ້ນກໍໄດ້ນຳລົດຈັກດັ່ງກ່າວເນາະ ຂຶ້ນລົດຕູ້ສີຂີ້ເຖົ້າ ທີ່ວ່າຖືກດັດແປງໄວ້ຂົນສົ່ງລົດຈັກໂດຍສະເພາະ. ແລະ ກຸ່ມຄົນເຫຼົ່ານີ້ກໍມີການລຳລຽງລົດຜ່ານພາກອີສານຂອງໄທ ມຸ່ງໜ້າໄປສູ່ຊາຍແດນແມ່ນ້ຳຂອງ ເພື່ອລັກລອບສົ່ງຂ້າມຂອງໄປຍັງ ສປປ ລາວ ເຊິ່ງວ່າມີລາຄາຂາຍຕໍ່ປະມານ 20,000 ບາດຕໍ່ຄັນ ທ່ານຜູ້ຊົມ. ເຊິ່ງວ່າໃນຍຸດທະການຮອບສອງ ຕຳຫຼວດກໍສາມາດຈັບກຸມຜູ້ຮ່ວມຂະບວນການເພີ່ມອີກສາມຄົນ ແລະ ຍຶດລົດໄດ້ອີກແປດຄັນ ທ່ານຜູ້ຊົມ. ສະຫຼຸບແລ້ວມີຜູ້ຕ້ອງຫາທີ່ຖືກຈັບກຸມທັງໝົດແປດຄົນ, ໃນນີ້ລວມມີເຍົາວະຊົນສາມຄົນ. ເຊິ່ງວ່າຜົນກະທົບຈາກແກ້ງນີ້ກໍໄດ້ສ້າງຄວາມເດືອດຮ້ອນຢ່າງໜັກ. ໜຶ່ງໃນຜູ້ເສຍຫາຍກໍໄດ້ໃຫ້ຂໍ້ມູນວ່າ ພາຍຫຼັງລົດຖືກລັກໄປ, ຕົນເອງກໍຕ້ອງກູ້ຢືມເງິນເພື່ອໄປຊື້ລົດໃໝ່ມາໃຊ້ເຮັດວຽກໄລເດີ, ເຮັດໃຫ້ຕ້ອງຮັບຜິດຊອບໜີ້ສິນທັງຄ່າຜ່ອນລົດຄັນເກົ່າ ແລະ ຄ່າຜ່ອນລົດຄັນໃໝ່. ເຊິ່ງວ່າມື້ນີ້ເນາະ ຜູ້ເສຍຫາຍກໍໄດ້ເຫັນລົດຂອງຕົນເອງ ແລະ ກໍສະແດງຄວາມຂອບໃຈຕໍ່ກັບຕຳຫຼວດທີ່ຊ່ວຍຕິດຕາມຈົນໄດ້ລົດຄືນ. ເຊິ່ງວ່າເຈົ້າໜ້າທີ່ກໍໄດ້ຝາກເຖິງປະຊາຊົນໃຫ້ເພີ່ມຄວາມລະມັດລະວັງ, ເນື່ອງຈາກວ່າຄົນຮ້າຍໃຊ້ເວລາລົງມືບໍ່ເຖິງ 5 ນາທີ ແລະ ກໍຂໍແນະນຳຢ່າງເດັດຂາດ ບໍ່ໃຫ້ເກັບສຳເນົາທະບຽນໄວ້ໃຕ້ເບາະ ເພື່ອປ້ອງກັນບໍ່ໃຫ້ຄົນຮ້າຍນຳໄປໃຊ້ຂາຍຕໍ່ຢ່າງຜິດກົດໝາຍ. ເຊິ່ງວ່ານີ້ກໍເປັນຄວາມຄືບໜ້າຂອງການທຳລາຍເຄືອຂ່າຍລັກລົດຈັກຂ້າມຊາດຄັ້ງສຳຄັນ, ເຊິ່ງວ່າຕຳຫຼວດກໍຍັງສືບຕໍ່ຂະຫຍາຍຜົນເພື່ອຕິດຕາມຜູ້ຮ່ວມຂະບວນການທີ່ຍັງເຫຼືອ. ແລະ ນີ້ກໍຈະເປັນຂ່າວທີ່ໜ້າສົນໃຈ ທີ່ວ່າຕຳຫຼວດຂອງໄທສາມາດຈັບກຸມຜູ້ຮ່ວມຂະບວນການໃນການລັກລົດຈັກຂາຍຕໍ່ມາຍັງຝັ່ງ ສປປ ລາວ ທ່ານຜູ້ຊົມ. ເຊິ່ງວ່າຂ່າວນີ້ກໍໜ້າຈະເປັນການເສຍໃຈຂອງຝ່າຍລາວເນາະ ທີ່ວ່າຖ້າຮັບລົດ ແຕ່ວ່າລົດບໍ່ຮອດລາວ ຖືກເຈົ້າໜ້າທີ່ຂອງໄທລວບເອົາໄວ້ກ່ອນ. ຕາມທີ່ຂ້າພະເຈົ້າໄດ້ໄປສອບຖາມມາຫຼາຍບ່ອນເນາະ ການລັກລອບລົດຈັກຂ້າມຂອງນີ້ນະ ແນ່ນອນແຫຼະ ມັນກໍອາດຈະມີຜູ້ທີ່ກ່ຽວຂ້ອງເນາະ ກໍອາດຈະມີເຄືອຂ່າຍກັນຢູ່ແລ້ວໃນການລັກລອບຂົນສົ່ງແຕ່ລະເທື່ອ. ແຕ່ວ່າແນວໃດກໍຕາມເນາະ ກໍຂໍເປັນກຳລັງໃຈໃຫ້ກັບເຈົ້າໜ້າທີ່ທຸກພາກສ່ວນ ໃນການສະກັດກັ້ນຕ້ານກຸ່ມຄົນທີ່ພະຍາຍາມລັກລອບຂົນສົ່ງສິ່ງທີ່ຜິດກົດໝາຍຕາມແນວຊາຍແດນລະຫວ່າງລາວກັບໄທ. ຈັ່ງໃດກໍຂໍເປັນກຳລັງໃຈໃຫ້ກັບທຸກພາກສ່ວນເນາະ. ແລະ ທັງໝົດກໍຄືເປັນຂ່າວສັ້ນທີ່ຂ້າພະເຈົ້າເກັບມາຝາກທ່ານຜູ້ຊົມໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼືວ່າສຳລັບທ່ານຜູ້ຊົມຄົນໃດທີ່ວ່າຢາກຕຳໜິຕິຕຽນໃນການນຳສະເໜີຂອງເຮົາ, ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງຂ້າພະເຈົ້າ ແລະ ຂ້າພະເຈົ້າຈະເຂົ້າໄປອ່ານ ແລະ ກໍເກັບມາປັບປຸງ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.